ຫຼັງຈາກທີ່ຍື່ນອຸທອນໄປ ມັນກະເປັນປະມານນີ້ເນາະ. ກະບໍ່ຮູ້ວ່າມັນຈະອຸທອນໄດ້ບໍ່ ກະລອງລໍຖ້າໄປກ່ອນເນາະ. ມາພົບມາພໍ້ກັນອີກແລ້ວ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ. ບ່າວລີກະຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກະມີເລື່ອງຢາກຈະມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະຄືເລື່ອງລາວມັນກະເປັນມາໄດ້ຫຼາຍມື້ເຕີບ ພໍ່ແມ່ພີ່ນ້ອງ. ຈັກມື້ແລ້ວ? ປະມານ 10 ປາຍມື້ເນາະ 10 ປາຍມື້ແລ້ວ ແຕ່ກະແກ້ໄຂບໍ່ຕົກຫັ້ນນະ ແກ້ໄຂບໍ່ໄດ້ເນາະ. ບ່າວລີກະເລີຍວ່າຈະເຮັດຄລິບນີ້ແຈ້ງໃຫ້ກັບພໍ່ແມ່ພີ່ນ້ອງ ແມ່ຮັກພໍ່ແພງເນາະ ແລ້ວກະອ້າຍເອື້ອຍ ຜູ້ທີ່ເປັນ FC ຜູ້ທີ່ເພິ່ນຮັກແພງເຮົາຫັ້ນນະ ໄດ້ຮັບຊາບນຳກັນເນາະ. ກະເລື່ອງລາວມັນກະມີຢູ່ວ່າ ພໍ່ແມ່ພີ່ນ້ອງ ບ່າວລີກະບໍ່ເຂົ້າໃຈເນາະ ວ່າເປັນຫຍັງຈຶ່ງເກີດເລື່ອງແບບນີ້ນະ. ກະຄືມື້ວັນທີ 14 ທີ່ຜ່ານມາເນາະ 14 ເມສາ ພໍ່ແມ່ພີ່ນ້ອງ ຕອນເຊົ້າ ໃນຕອນເຊົ້າເນາະ ເຟສບຸກຂອງບ່າວລີຫັ້ນເຂົ້າບໍ່ໄດ້. ກະຄືໃນວັນທີ 14 ກຸມພາເນາະ ວັນທີ 14 ເມສາ ກະຄືໃນວັນທີ 14 ເມສາທີ່ຜ່ານມາ ເຟສບຸກຂອງບ່າວລີຫັ້ນເຂົ້າບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ. ແລ້ວເພິ່ນກະໃຫ້ຍື່ນອຸທອນເນາະ ບ່າວລີກະຄິດວ່າຍື່ນໄປແລ້ວມັນຈະໃຊ້ງານໄດ້ປົກກະຕິຫັ້ນນະ ແຕ່ປາກົດຜ່ານໄປ 3-4 ມື້ເນາະ ແຕ່ເຟສບຸກຫັ້ນກະຍັງໃຊ້ງານບໍ່ໄດ້ຄືເກົ່າເນາະ. ແລ້ວກະຫຼັງຈາກນັ້ນມາປະມານດົນເຕີບເນາະ ບ່າວລີກະພະຍາຍາມຊອກຫາວິທີທາງທີ່ຈະແກ້ໄຂເນາະ ແລ້ວກະໂທຖາມໝູ່ຄູ່ ຖາມຫຼາຍຄົນເນາະ ແຕ່ວ່າກະຊ່ວຍກັນແກ້ໄຂຫັ້ນນະ ແຕ່ກະຍັງແກ້ໄຂບໍ່ໄດ້ຢູ່ເນາະ. ເຟສບຸກຂອງບ່າວລີ ພໍ່ແມ່ພີ່ນ້ອງ ມັນເປັນປະມານນີ້ເດີ ຈະໃຫ້ເບິ່ງ. ມັນເປັນປະມານນີ້ເລີຍເນາະ. ດຽວບ່າວລີຈະຂຶ້ນໃຫ້ເບິ່ງກະໄດ້. ແລ້ວເຮົາເຮັດແບບລືມລະຫັດຜ່ານຫັ້ນນະ ກະເຮັດທຸກສິ່ງທຸກຢ່າງ ມັນເຂົ້າບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ກະບໍ່ເຂົ້າໃຈຄືກັນວ່າເປັນຫຍັງຈຶ່ງເປັນແບບນີ້. ຫຼັງຈາກນັ້ນ ມື້ວານນີ້ເນາະ ບ່າວລີກະໄດ້ຕັ້ງເຟສບຸກໃໝ່ ຕັ້ງເຟສບຸກໃໝ່ຫັ້ນເປັນຈີເມວເກົ່າເນາະ ເປັນຈີເມວເກົ່າທີ່ບ່າວລີໃຊ້ຢູ່ໃນ ນະ ປັດຈຸບັນ ແຕ່ວ່າຕັ້ງບໍ່ໄດ້ເລີຍເນາະ. ບ່າວລີກະເລີຍວ່າປ່ຽນວິທີການໂດຍການທີ່ສ້າງຈີເມວໃໝ່ຂຶ້ນມາ ແລ້ວກະຕັ້ງເປັນເຟສບຸກໃໝ່ກະໄດ້ເນາະ. ໄດ້ປະມານມື້ໜຶ່ງ ພໍ່ແມ່ພີ່ນ້ອງ ບ່າວລີກະພະຍາຍາມແອັດເພື່ອນເນາະ. ຫຼັງຈາກນັ້ນຜ່ານໄປຄືນໜຶ່ງ ຕື່ນເຊົ້າມາບ່າວລີເຂົ້າໄປກະເປັນຄືເກົ່າເລີຍ ໃຊ້ງານບໍ່ໄດ້ຄືເກົ່າເນາະ ເປັນແບບເກົ່າ ລັກສະນະເກົ່າເລີຍ. ກະບໍ່ເຂົ້າໃຈວ່າເປັນຫຍັງເນາະ ທັງທີ່ປ່ຽນຈີເມວໃໝ່ແລ້ວຫັ້ນນະ ກະບໍ່ໄດ້ ເຂົ້າບໍ່ໄດ້ຄືເກົ່າເນາະ. ກະຕອນນີ້ບ່າວລີກະອຸທອນຄືເກົ່າຫັ້ນນະ ແບບຍື່ນອຸທອນເນາະ ມັນແຈ້ງຂຶ້ນມາແບບລັກສະນະເກົ່າເລີຍເນາະ ເຟສບຸກເກົ່າຫັ້ນນະ. ບ່າວລີກະແຈ້ງອຸທອນເຂົ້າໄປຕື່ມ ຍື່ນອຸທອນເນາະ ກະບໍ່ຮູ້ວ່າຈະໄດ້ບໍ່ ເພິ່ນໃຫ້ເວລາ 2 ວັນເນາະ ກະລອງເບິ່ງ. ບ່າວລີກະຢ້ານຊິບໍ່ໄດ້ຄືເກົ່າຫັ້ນນະ ເພາະວ່າໂຕເຟສບຸກເກົ່າຫັ້ນກະເປັນແບບນີ້ ແຕ່ກະບໍ່ໄດ້ເນາະ. ບ່າວລີກະບໍ່ຊ່າງຕິດຕໍ່ຫາທາງແມ່ຮັກຂອງບ່າວລີເນາະ ເພາະວ່າເຟສບຸກຫັ້ນມັນໃຊ້ບໍ່ໄດ້ເນາະ. ຖ້າຫາກວ່າເພິ່ນເຂົ້າມາເບິ່ງຄລິບນີ້ ຕິດຕໍ່ຫາບ່າວລີໄດ້ເດີ ພໍ່ແມ່ພີ່ນ້ອງ ທາງລາຍກະໄດ້ ທາງເບີໂທກະດີເນາະ ບ່າວລີຈະຂຶ້ນໄວ້ໃຫ້ຢູ່ໜ້າຈໍເນາະ ສຳລັບລາຍ ID ແລ້ວກະເບີໂທເນາະ. ສ່ວນວ່າເຟສບຸກຫັ້ນ ບ່າວລີກະຈະພະຍາຍາມຫາວິທີທາງເນາະ ແກ້ໄຂເບິ່ງ ຈະໂທ ຈະລອງສອບຖາມຜູ້ທີ່ ຮູ້ທາງດ້ານນີ້ເນາະ ໂດຍກົງ ໃຫ້ເພິ່ນແກ້ໄຂໃຫ້ເບິ່ງວ່າຈະແກ້ໄຂໄດ້ບໍ່. ຖ້າແກ້ໄຂບໍ່ໄດ້ ລາວຈະເຮັດແນວໃດເນາະ. ຖ້າຫາກວ່າແກ້ໄຂໄດ້ ບ່າວລີຈະມາແຈ້ງໃຫ້ກັບ FC ພໍ່ແມ່ພີ່ນ້ອງຮັບຊາບອີກຕື່ມເທື່ອໜຶ່ງເນາະ. ຖ້າຫາກວ່າບໍ່ໄດ້ ແລ້ວບ່າວລີກໍພະຍາຍາມຈະສ້າງເປັນເຟສບຸກໃໝ່ຂຶ້ນມາ, ແຕ່ບ່າວລີກໍແປກໃຈວ່າເຟສບຸກໃໝ່ນະ ສ້າງຂຶ້ນມາ ບ່າວລີໃຊ້ປົກກະຕິ, ແຕ່ວ່າຄືນດຽວເນາະ, ພຽງແຕ່ຄືນດຽວ, ຫຼັງຈາກທີ່ຮຸ່ງເຊົ້າມາມັນກໍປິດໃຫ້ບ່າວລີຄືກັບໂຕເກົ່າເລີຍເນາະ. ບໍ່ເຂົ້າໃຈວ່າເປັນຫຍັງເນາະ, ກໍເລີຍວ່າບໍ່ມີເຟສບຸກໃຊ້ໃນນະຕອນນີ້ເນາະ, ແລ້ວກໍບໍ່ຊ່າງຕິດຕໍ່ຫາກັບໝູ່ເພື່ອນ ພໍ່ແມ່ພີ່ນ້ອງ ອ້າຍເອື້ອຍນ້ອງຫຼາຍຄົນເນາະ ຫຼາຍທ່ານ ບໍ່ຊ່າງຕິດຕໍ່ຫາກັນເລີຍ. ກໍເນື່ອງຈາກວ່າທີ່ຜ່ານມາເຮົາກໍຕິດຕໍ່ຫາທາງເຟສບຸກເນາະ, ແຕ່ວ່າຕອນນີ້ເຟສບຸກຂອງບ່າວລີມັນໃຊ້ງານບໍ່ໄດ້ຫັ້ນນະ, ກໍບໍ່ສາມາດທີ່ຈະຕິດຕໍ່ຫາເນາະ. ຖ້າຫາກວ່າແມ່ຮັກ ພໍ່ຮັກແມ່ຮັກເນາະ ທີ່ເຂົ້າມາເຫັນຄລິບນີ້ ກໍຕິດຕໍ່ຫາບ່າວລີໄດ້ເດີ ພໍ່ແມ່ພີ່ນ້ອງ, ເພື່ອຈະຖາມຂ່າວ ຖາມການເປັນຢູ່ເນາະ ເປັນແນວໃດໃນຊ່ວງນີ້ຫັ້ນນະເນາະ. ກະຫັ້ນແຫຼະ ພໍ່ແມ່ພີ່ນ້ອງ, ບ່າວລີກໍເລີຍວ່າເຮັດຄລິບແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະເຟສບຸກຂອງບ່າວລີມັນມີບັນຫາເນາະ ໃນນະຕອນນີ້, ມັນເລີ່ມເປັນຕັ້ງແຕ່ວັນທີ 14 ເມສາເນາະ, ມື້ນີ້ກໍວັນທີ 2 ແລ້ວ. ວັນທີ 2 ເນາະ, ວັນທີ 2 ພຶດສະພາເນາະ, ກະເປັນເວລາຈັກມື້ແລ້ວ ເກືອບໆ 20 ມື້ແລ້ວ ພໍ່ແມ່ພີ່ນ້ອງ ທີ່ມັນເປັນແບບນີ້ນະ, ກະແກ້ໄຂຍັງບໍ່ຕົກເນາະ. ກະຫັ້ນແຫຼະ ຖ້າຫາກວ່າທ່ານໃດມີຄວາມຮູ້ທາງດ້ານນີ້ເນາະ, ສາມາດກູ້ຄືນໄດ້ຫັ້ນນະ, ກໍຊ່ວຍແນະນຳບ່າວລີແດ່ເດີ ພໍ່ແມ່ພີ່ນ້ອງ, ເພາະວ່າບ່າວລີກໍພະຍາຍາມແບບເຕັມທີ່ນະ, ບໍ່ວ່າຈະເປັນຈີເມວເກົ່າອີ່ຫຍັງເນາະ, ບ່າວລີກໍພະຍາຍາມກູ້ຄືນມານະ, ແຕ່ວ່າເຟສບຸກມັນກໍຍັງໃຊ້ບໍ່ໄດ້ເນາະ, ມັນກໍຍັງເຂົ້າບໍ່ໄດ້ເທື່ອນະ. ແມ້ກະທັ່ງເຟສບຸກໃໝ່ເນາະ ທີ່ຕັ້ງຂຶ້ນມາໃໝ່ ກໍຍັງໃຊ້ການບໍ່ໄດ້ເນາະ. ບ່າວລີກໍຍັງງົງຢູ່ ພໍ່ແມ່ພີ່ນ້ອງ ວ່າມັນເປັນອີ່ຫຍັງເນາະ. ຫັ້ນແຫຼະເນາະ, ກະຕອນນີ້ບ່າວລີກະຈະລອງສອບຖາມຫຼາຍໆທ່ານເນາະ, ຜູ້ທີ່ມີຄວາມຮູ້ທາງດ້ານນີ້, ຖ້າຫາກວ່າເພິ່ນສາມາດເຮັດໃຫ້ເຮົາໄດ້ເນາະ, ກະຈະໄດ້ໃຊ້ເຟສບຸກໂຕເກົ່ານີ້. ແຕ່ຖ້າເພິ່ນເຮັດໃຫ້ເຮົາບໍ່ໄດ້, ເຮົາກະຈະຫາວິທີທາງສ້າງເຟສບຸກໂຕໃໝ່ຂຶ້ນມາເນາະ. ແຕ່ບໍ່ຮູ້ ບໍ່ຮັບປະກັນວ່າມັນຈະເປັນແບບເກົ່າບໍ່, ເພາະວ່າບ່າວລີສ້າງໂຕໃໝ່ຂຶ້ນມານະ, ມັນກະປິດໃຫ້ເຮົາຕື່ມຫັ້ນນະເນາະ. ກະງົງຄືກັນເດ້ເນາະ ພໍ່ແມ່ພີ່ນ້ອງ. ຄວາມຈິງເຟສບຸກໂຕໃໝ່ນີ້ ບ່າວລີເຮັດຫັ້ນເປັນໃຊ້ໄດ້ປົກກະຕິເນາະ, ຈີເມວໃໝ່ ເຟສບຸກໃໝ່, ແຕ່ໃຊ້ພຽງແຕ່ຄືນດຽວ. ໂຕນີ້ເປັນເຟສບຸກໃໝ່ເນາະ ຂອງບ່າວລີ, ລີ ອິນທະຍາ, ແລ້ວກໍເປັນແບບດຽວເລີຍເນາະ ເປະເລີຍ. ຫຼັງຈາກທີ່ຍື່ນອຸທອນໄປ ມັນກໍເປັນປະມານນີ້ເນາະ. ກໍບໍ່ຮູ້ວ່າມັນຈະອຸທອນໄດ້ບໍ່, ກໍລອງລໍຖ້າໄປກ່ອນເນາະ. ກໍສຳລັບຄລິບນີ້ ບ່າວລີກໍໄປວຽກໄປການມານີ້ແຫຼະ, ກໍເລີຍວ່າມາອັບເດດແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ເພາະວ່າຖ້າບໍ່ແຈ້ງກໍອາດຈະມີຫຼາຍທ່ານຈະວ່າແບບຕິດຕໍ່ຫາບໍ່ໄດ້ ປະມານນີ້ຫັ້ນນະເນາະ. ເປັນຫຍັງ ບລັອກບໍ່ ຫຼືວ່າແນວນີ້ນັ້ນບໍ່ນະ. ອັນນີ້ບ່າວລີບໍ່ໄດ້ບລັອກຜູ້ໃດເນາະ. ເຟສບຸກຂອງບ່າວລີຫັ້ນມັນໃຊ້ການບໍ່ໄດ້ເນາະ, ບ່າວລີກໍເລີຍເຮັດຄລິບນີ້ແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ໂອເຄ ສຳລັບຄລິບນີ້ບ່າວລີກໍມາສັ້ນໆເນາະ, ມາແຈ້ງຂ່າວແຈ້ງຄາວໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ສຳລັບຄລິບນີ້ກໍຫວັງວ່າພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນຈະເຂົ້າໃຈເນາະ. ສຳລັບການຕິດຕໍ່ຫາບ່າວລີໃນຊ່ວງນີ້ມັນບໍ່ໄດ້ຫັ້ນນະ, ກໍໃຫ້ເຂົ້າໃຈປະມານນີ້ເນາະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ບ່າວລີກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເຂົ້າມາ ໃຫ້ຄຳແນະນຳເນາະ. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ເງິນຄຳໄຫຼມາເທມາເດີ ສາທຸ. ສຳລັບຄລິບນີ້ ບ່າວລີກໍຈະໄດ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ ແລ້ວພົບກັນໃໝ່. ສະບາຍດີ.